ມື້ນີ້ຂ້ອຍແບບໄດ້ກັບມາເຮືອນ ມາບ້ານເກົ່າຢູ່ຊຽງຂວາງ ເຊິ່ງວ່າຂ້ອຍເປັນຄົນຊຽງຂວາງ ແລ້ວແບບກັບມາບ້ານນະ ມາແລ້ວກັບມາເຮືອນ ເປັນເຮືອນຫຼັງທີ່ເຮົາຢູ່ຕັ້ງແຕ່ນ້ອຍໆ ເປັນຫຼັງທີ່ແບບມີຄວາມຊົງຈຳ ເປັນວ່າເຮົາເຕີບໂຕ ກ່ອນເຮົາຊິມາເປັນທຸກມື້ໄດ້ ແມ່ນເຮົາມາຈາກເຮືອນຫຼັງນີ້. ຄິດຮອດ ຄິດຮອດໝູ່ຄູ່ທີ່ຕອນຍັງນ້ອຍ ຄິດຮອດອ້າຍເອື້ອຍນ້ອງ ຄິດຮອດຍາດຕິພີ່ນ້ອງທີ່ຢູ່ນຳກັນມາຕັ້ງແຕ່ນ້ອຍ ທີ່ເພິ່ນຄອຍບອກຄອຍສອນມາ. ແລະ ມື້ນີ້ນະ ຂ້ອຍຊິພາມາເບິ່ງເຮືອນຊົງລາວແບບເກົ່າໆ ແຕ່ກ່ອນເຂົາຈະເຮັດເປັນແບບເຮືອນສູງ ແບບຍົກເສົາຂຶ້ນສູງໆ ແລ້ວຄັນໄດສູງໆ ຫັ້ນນະເນາະ. ແລ້ວຄັນໄດຫັ້ນນະ ຂ້ອຍເຄີຍຕົກ ຄາງຂ້ອຍໂປກ ຂ້ອຍເຄີຍຕົກມາ ຂ້ອຍເຄີຍຕົກນີ້ ແລ້ວຄາງໂປກ. ເອົາ ຄັນໄດຫັ້ນສູງເລີຍ. ນີ້ແຫຼະຄືຄັນໄດທີ່ຂ້ອຍຕົກຕອນນັ້ນ. ຊິພາຂຶ້ນໄປເບິ່ງເຮືອນເທິງວ່າເປັນແນວໃດ. ອັນນີ້ນະ ມັນຈະເປັນຊານ ເອີ້ນວ່າຊານ ທຸກເຮືອນຈະມີຊານ ແລ້ວເຮົາຈະມັກມານັ່ງ ຈະມັກມານັ່ງຢູ່ໃນບໍລິເວນນີ້ ເຮົາຈະມັກມານັ່ງ. ນີ້ແມ່ນໄທເຮືອນເຮົາທີ່ຍັງຢູ່ ແລ້ວກະບັນຍາກາດຂອງເຮືອນຕອນນີ້. ພາມາເມື່ອຄືນນີ້ມານອນນີ້. ນີ້ຈະເປັນເຮືອນໄມ້ແບບໂລ່ງໆ ລະຂຶ້ນມາກໍຈະມີບ່ອນນອນບ່ອນໃດ ແລ້ວພິເສດກໍຄືຕາໄຟ ພິເສດສຸດໆ. ໂອ້ຍ ແຕະໝົດເລີຍ. ນີ້ນັ້ນເລີຍ ເມົາ. ໂທລະສັບນີ້ປານບໍ່ບວດ. ແມ່ຄົນນີ້ຊິໄດ້ກິນເມົາ. ຊື້ບັດແລ້ວພັດຍັນບໍ່ໄດ້ ຍັນແມ່ດາວບໍ່ໄດ້ ປານເອົາມາລະລະ. ຫາຮຽນຄົນໃໝ່ດີເດ້. ໄປຂຸດນຳເຜີກໍ ຜູ້ດຽວ. ໄປມື້ເຊົ້ານີ້ຕັ້ງເອັດບໍ່ໄດ້ຕິ. ດອກໄປເບິ່ງ. ນີ້ຄືແຈ່ນີ້ນະ ເຮົາຈະໄປກິນນຳເບິ່ງນະຄັບ. ເສັດນ້ອງໄປກິນມາຫຼອດນຳໜ້າປະ? ບໍ່ໄປອະ. ນີ້ເປັນລູກເປັດລູກໄກ່ ແຕ່ວ່າແຕ່ຍັງນ້ອຍເຮົາຈະລ້ຽງເປັດລ້ຽງໄກ່ຢູ່ແລ້ວ. ຈຸແມ່ເຖົ້າພາລ້ຽງ. ນີ້ຄືໝາກຫຼອດ ໝາກຫຼອດ. ປີໃດ ເອົາແຕ່ໜ່ວຍແດງໆເລີຍ. ປິດເລີຍ ປິດແລ້ວໄປກິນຢູ່ຮ້ານເຟືອງພຸ້ນ. ບໍ່ປິດ ກິນຢູ່ນີ້ ເຂົາບໍ່ໃຫ້ກິນຢູ່ນີ້. ຊິປິດນັ້ນເລີຍຫວາ? ໂອ້ ຕົກລະ ໄດ້ ໄດ້ແຈ່ວລະ. ເຊື່ອວ່າຫຼາຍໆຄົນ ໂດຍຢ່າງນ້ອຍທີ່ ສ່ວນຫຼາຍເປັນເດັກນ້ອຍທີ່ແບບຢູ່ເຂດນອກ ຈະມັກແບບ ມັກມາຫຼິ້ນຮ້ານເຟືອງ. ແຕ່ກ່ອນຮ້ານເຟືອງມັນຈະບໍ່ເປັນແບບນີ້. ແຕ່ກ່ອນຮ້ານເຟືອງຫັ້ນນະ ມັນຈະເປັນຮ້ານເຟືອງແບບສູງ ຍົກຂຶ້ນສູງ. ສະນັ້ນແລ້ວເຮົາຍົກຂຶ້ນສູງ ແລ້ວທາງລຸ່ມເນາະ ເຮົາຈະເອົາງົວເອົາຄວາຍໄວ້ ທາງເທິງເຮົາຈະເອົາເຟືອງໄວ້. ຂ້ອຍເປັນຄົນໜຶ່ງທີ່ແບບມັກມາຫຼິ້ນຮ້ານເຟືອງ ມັກມາແທ້ໆແຫຼະ. ເລີກໂຮງຮຽນແລ້ວກໍມາຫຼິ້ນຮ້ານເຟືອງ. ຈະມີເອື້ອຍ ມີແຕ່ກ່ອນພີ່ນ້ອງຍັງຢູ່ນຳດຽວ ເອື້ອຍລຸ້ນເຮົາຊິຢູ່ນຳດຽວຫຼາຍ ຢູ່ນຳດຽວຫຼາຍຄົນ ແລ້ວກໍເລີຍເຮັດໃຫ້ແບບຫຼິ້ນນຳດຽວຍັງມ່ວນ. ຮ້ານເຟືອງຈະບໍ່ໄດ້ຢູ່ບ່ອນນີ້ ແຕ່ກ່ອນຮ້ານເຟືອງຈະຢູ່ເຕີພຸ້ນ ຈະລຽນກັນຢູ່ເຕີ ແລ້ວແຕ່ລະແລງເດັກນ້ອຍຈະໄປໄລ່ງົວໄລ່ຄວາຍມາຂັງຄອກ. ພິເສດຂອງຮ້ານເຟືອງຄືມີໄກ່ໄປໄຂ່ພ້ອມ ແລ້ວເຮົາລະໄປລັກເອົາໄຂ່ໄກ່ໃຫ້ມາຕົ້ມຕະຫຼອດເລື່ອງນີ້. ບາງເທື່ອບໍ່ມີໄຂ່ໄກ່ ເຮົາກໍແບບໄປລັກເອົາໄຂ່ໄກ່ຢູ່ຫໍ້ ຫໍ້ຂອງພໍ່ແມ່ ອັນໄກ່ໄຂ່ຢູ່ຫໍ້ຫັ້ນນະ ຢູ່ຄອກໄກ່ຫັ້ນ ແລ້ວເອົາມາໃສ່ນຳເຟືອງ ແລ້ວກໍໄປເອົາມາຕົ້ມ. ມັນກໍມີຄວາມສຸກຂອງອີກແບບຂອງເດັກນ້ອຍບ້ານນອກ. ຄວາມສຸກຂອງເດັກນ້ອຍທີ່ແບບຢູ່ໃນເມືອງ ມັນກະຊິມີຄວາມສຸກອີກແບບ. ຈົນກວ່າພາກັນເຕີບໂຕ ຮຽນຈົບ ມ.7 ແຍກຍ້າຍກັນໄປຄົນລະທິດຄົນລະທາງ. ທຸກຄັ້ງທີ່ເຮົາກັບມາ ມັນຊິໃຫ້ຄວາມຮູ້ສຶກທີ່ແບບວ່າຄິດຮອດຕອນຍັງນ້ອຍຫຼາຍ. ມັນເຕັມໄປດ້ວຍຄວາມຊົງຈຳທີ່ອະທິບາຍບໍ່ໄດ້. ເວລາຜ່ານມາເປັນ 10 ປີ, ໝາກໄມ້ ຕົ້ນໄມ້ທີ່ເຮົາເຄີຍປູກ, ໝາກໄມ້ທີ່ເຮົາເຄີຍກິນນະ, ມັນຈະມີຕົ້ນໄມ້ ໝາກໄມ້ທີ່ເຮົາມັກນະ ເຮົາຍັງກິນມາຕັ້ງແຕ່ຍັງນ້ອຍນະ, ມັນຍັງຢູ່ໃຫ້ເຮົາກິນຮອດປັດຈຸບັນ. ບໍ່ຊອມ. ແຕ່ກ່ອນນະ ໄປເອົາໄກ່ຕີນຳໝູ່ລາວສູງມາລ້ຽງ, ມາລ້ຽງແລ້ວບັດນີ້ລະມັນອອກລູກ, ແຕ່ວ່າຕົວພໍ່ມັນຕາຍແລ້ວ ເພາະວ່າໄດ້ 7-8 ປີແລ້ວ. ມັນກໍຍັງຈະຊົງຮັກສາແບບຊົງໄກ່ຕີຢູ່ຄືເກົ່າ. ສ່ວນເປັດ ແຕ່ກ່ອນມັນຈະມີເປັດໜຶ່ງໂຕແບບຂາວດຳແບບນີ້ແຫຼະ ໃຫຍ່ໆ ທີ່ແບບໜ້າຈະໄດ້ແບບ 6-7 ໂລຊີ້ນະ. ແລ້ວມັນໄລ່ ເມື່ອມັນເຫັນເຮົາແລ້ວມັນຈະໄລ່ຕີເຮົານະ. ເປັດໄກ່ນະ ໄລ່ຕີເຮົານະ. ສະວ່າເຫັນມັນແຕ່ລະເທື່ອຕ້ອງໄດ້ແລ່ນ. ໂອ້ ຊົງມັນດີຂະໜາດ. ຍັງວ່າຊິເອົາເຊື້ອມັນໄປ. ດີເລີຍ ດີເລີຍ.